ມືດກຶບເລີຍຫ້ອງນ້ຳ. ນ້ຳຈີດໃສ່ໜ້ອຍໜຶ່ງເນາະ ໃຜບໍ່ຮູ້ນະ. ຫຼາຍຄົນກໍປະທ້ວງວ່າເອົາສ້ວມຢູ່ຂ້າງໃນ ທີ່ຈິງກໍບໍ່ຄວນໃສ່ດອກ ແຕ່ຂີ້ຄ້ານຂຸດເດ້ຊັ້ນ. ອອກໄປຊື້ຂໍ້ຕໍ່ມາແປັບດຽວທຸກຄົນ ຊິແລ້ວລະ ຊື້ຂໍ້ຕໍ່ມາເນາະ. ສະບາຍດີທຸກຄົນ ສະບາຍດີຕອນສວຍເດີ ສວຍມື້ນີ້ນີ້ກະຊິໄດ້ລົງມືເລີ່ມເທພື້ນເນາະທຸກຄົນເນາະ. ແຕ່ວ່າກ່ອນອື່ນໝົດນີ້ກະໃຫ້ໂອ້ນຊ້ຳໂຕນັ້ນຖ້າ ໂຕກະຊິໄປປະສົມປູນຖ້ານະທຸກຄົນເນາະ. ໄອ້ໂອ້ນເຫັນມັນຍັງເປັນປ່ອງຢູ່ ກໍເລີຍມາຈອດຊ້ຳໃຫ້ພໍ່ຈ່ອຍໜ້ອຍໜຶ່ງ. ຍາກໆຢູ່ກໍອັນນີ້ເນາະ ມັນເຫຼັກມັນບາງ ມັນຈອດຍາກໆທຸກຄົນ. ດຽວໂຕຊິເລີ່ມປະສົມປູນໃໝ່ເລີຍມື້ນີ້ ເທພື້ນທຸກຄົນ ເທພື້ນຫ້ອງນ້ຳເນາະ ເລີ່ມເຮັດຫ້ອງນ້ຳໃຫ້ມັນແລ້ວໆໄປ ບໍ່ຊັ້ນມັນບໍ່ແລ້ວບໍ່ຈົບຈັກເທື່ອ. ອັນນີ້ນີ້ ເອົ້າ ຄືວ່າຈູງ ມັນອັນນັ້ນນະ ອັນເຂົາອັນຄອບເຫຼັກລຸຍ ເຂົາເຫຼັກກະເຫຼັກມາ ແລ້ວມັນຢຽບມັນລຸຍ ແຜ່ນອັນນັ້ນໝົດຕິ. ໄອ້ໂອ້ນເຮັດອັນນັ້ນຊ້ຳນະທຸກຄົນ ໂອ້ນຊິມາຄົມພື້ນຜ້າ. ເລີ່ມວຽກໜັກແລ້ວນະທຸກຄົນ ໜັກອີ່ຫຼີປະ ຄືນນີ້ກໍ ຄັນໄດ້ຫ້ອງນອນຫ້ອງນ້ຳແລ້ວແມ່ນໂຄດແຈ່ມມື້ນີ້ ຮູ້ຊິເປັນໄປໄດ້ບໍ່? ສຽວຊາຍຄືບໍ່ພໍຢູ່. ດຽວໂຕຊິປະສົມປູນຢູ່ນີ້ ແລ້ວກະຫຼັງຈາກປະສົມປູນແລ້ວລະ ຈຶ່ງເອົາໃສ່ອັນນັ້ນເນາະ ໃສ່ຊາມບໍ ງ່າຍກວ່າ. ລົງມືກໍໄດ້ ດຽວນີ້ກໍໄດ້ ແຕ່ຕ້ອງມີຄົນພາເຮັດ. ດ້ເລື່ອງຫວາ? ເລີ່ມລະ ມົວໆເວີຍ ມືດກຶບເລີຍຫ້ອງນ້ຳ ໂຕນັ້ນນະ ໂຕນີ້ ຊິໄດ້ໄປເຊັດມັນໃໝ່ກ່ອນ ມັນລາງໆຢູ່ເວີຍ. ໂອ້ຍ ໄດ້ຂຶ້ນກັບພັດແຕ່ຕອນທຳອິດເດ້ ເຂົາບໍ່ພັດໃຫ້ ມັນຕ້ອງໄດ້ເຈາະຄານແຫຼະເນາະ. ເອີ ເຈາະຄານນີ້ແຫຼະ ນີ້ເຮັດມັນນີ້ ພໍດີ ທາງເທິງນີ້ໃຫ້ມັນພໍດີຄານນີ້ບໍ? ໜ້າມັນໃຫ້ມັນປົກຄານໜ້ອຍໜຶ່ງ. ເອີ ໂຕນີ້ນີ້ປົກແຫຼະ ນີ້ແຫຼະ ປົກ ປົກຄານໜ້ອຍໜຶ່ງ ແຕ່ກໍຕ້ອງໄດ້ແປງຂອບແປງຫຍັງຢູ່ທຸກຄົນ ມັນຍັງບໍ່ໄດ້ເນາະ ລະດັບມັນ. ເອີ ຄົນເຮົາຊິເຮັດເປັນສອງລະດັບເລີຍ ເອົາໄມ້ນີ້ມາກັ້ນ ກັ້ນແລ້ວເຮົາກໍຊິເທນ້ຳທາງເທິງໃຫ້ມັນໄຫຼລົງລຸ່ມ ແລ້ວກໍໃຫ້ນ້ຳເສຍລົງນີ້ ເພາະວ່າເຮົາໄລ່ຜິດພາດນະ ອັນນີ້ມັນໂນນໂພດເນາະ ທີ່ຈິງອັນນີ້ຕ້ອງຢູ່ຫຼຸບໆ ຢູ່ຫຼຸບໆ ແລ້ວເຮົາຕໍ່ທໍ່ໃສ່ ແລ້ວເຮົາຄິດໄລ່ຜິດພາດລະ ຂີ້ຄ້ານເອົາຂຶ້ນຄືນ. ທີ່ຈິງຮູ້ວ່າມັນສູງນີ້ ຍົກອອກລະແປງກໍໄດ້ ແຕ່ວ່າຂີ້ຄ້ານລະ ຂີ້ຄ້ານສຸດທ້າຍມາຍາກນຳ ຍາກນຳຫຼັງຊະເນາະ. ມືດຄຶບ. ຊິຊອດຢູ່ນີ້ ຄານນີ້ ແຈນີ້ວ່າ ເອົາຈັ່ງໃດກໍເອົາແຫຼະ ຄັນແນວມັນໄດ້ນະ. ເປັນສີທັງນັ້ນມາຊອດໃຊ່ແລ້ວ ເຮົາບໍ່ຊອດ ເຮົາກໍສີແຕ່ເທິງເອົາ ສີເທິງລົງລຸ່ມເອົາ ຕັດຄານເອົາຫັ້ນນະ. ໂຕນີ້ມັນດອກນ້ອຍ ນີ້ກໍດອກໃຫຍ່ຍາວ ສີແຕ່ເທິງພີ້ເລີຍ ຊິໄດ້ເລື່ອງຢູ່. ມັນຕ້ອງໄດ້ເຈາະແຕ່ເທິງພີ້ບໍ່ລົງ. ມັນຈັ່ງຊິໄດ້. ແມ່ນ ເຈາະລົງເລີຍຫັ້ນນະ ແລ້ວຈຶ່ງເອົາປູນໂມະໃສ່ເອົາ. ບໍ່ຊັ້ນມັນຊິໄປໄດ້ດອກເທົ່ານີ້ໜຶ່ງ. ອັນນີ້ເລີຍເນາະ. ນີ້ມັນຊິແປະນີ້ພຸ້ນເນາະ. ເອົາແລ້ວນັ້ນແຫຼະ. ໄດ້ຢູ່ເນາະ. ດຽວຄ່ອຍທັບໄປຊິກ່ອນເລີຍ ກໍໄດ້ຄ່ອຍ ອີ່ຫຍັງ ໄມ້ຫວາ? ໄມ້ນີ້ວັດເວລາຕິດກະໂຫຼ. ຫຶ? ໄມ້ວັດເວລາຕິດກະໂຫຼຂຶ້ນມາ. ດູດີເນາະ. ອັນນີ້ຂີ້ປູນຫຼືຄານອັນນີ້? ຫຶ? ບ່ອນນີ້ນະ. ໂອ້ ມີຄານຢູ່ ເນາະ. ແຕ່ໂຕນີ້ແຫຼະ ຂ້ອຍເອົາປູນມາເທໃສ່ນະ ປູນສົດໆ. ໝູນແຈດີນະ. ປູນສົດນີ້ຍາກ. ຄານເຫຼັກນະ ມັນຊິສັ່ນ ມັນຄານເຫຼັກນະ. ຊອກມັນກຽມ ຊອກບໍ່ເຫັນ ສົມປູນເລີຍ. ໂອເຄ ດຽວໄປເອົາຫີນມາໃສ່ທຸກຄົນ. ສ່ຳມັນ. ຊິເທຂຶ້ນສູງໄປກະພຽງແຕ່ທີ່ວ່າພຽງ. ໂອ້ຍ ສູງໂພດ. ໄປພະຍາຍາມໃຫ້ມັນ ອັນນ່າ ຕ່ຳທີ່ສຸດ. ນີ້ເອົາມາເສີມບໍ່ໄດ້ເດ້ ເວລາເທມັນບໍ່ ວ່າ ເວລາເທມັນບໍ່ອັນນັ້ນເດ້. ຄິດວ່າໃຫ້ມັນ ອັນນ່າ ຕ້ອງໄດ້ໃສ່ຊະເນາະ. ບໍ່ ມັນໄລ່ມາພີ້ ມັນຊິບໍ່ປູນ ມັນເຫັນຂີ້ດິນຢູ່ນີ້ໄດ໋. ວ່າໃຫ້ປູນມັນຊອດອອກນອກພຸ້ນເນາະ. ເອີ ໃຫ້ມັນຕັກໄປໄດ້. ເອົາເສື້ອ ເອົາອັນນີ້ເສື້ອໄດ້ ເອົາຊາຍໂລດ ເສື້ອໄດ້. ເອົາອີກວະ ຂີ້ຊາຍ? ເອົາແທ້ ເອົາລ້ອມ ເສື້ອ ດຽວຂ້ອຍໃສ່ລ້ອມໃຫ້. ອີກລໍ້ໜຶ່ງວະ? ເອີ. ຄ່ອຍໆແປງບາດນີ້. ໄດ້ບໍ່ບາດນີ້? ເອີ ໄດ້ຫຼໍ່ໜຶ່ງເນາະ. ເອີ ເຂົ້າໄປແລ້ວກໍມີແຮງແລ້ວບາດນີ້. ເບິ່ງ ມື້ແລງວ່າຊິອອກໄປຊື້ສ້ວມກ່ອນ. ດຽວທໍ່ນັ້ນເນາະ. ຫຶ? ທໍ່ນັ້ນມາ ທໍ່ໃຫຍ່ໆເນາະ. ນີ້ ມີທໍ່ນີ້ພ້ອມ. ເອົາປູນບໍ່? ຮະ? ເອີ ປູນ ໃສ່ໜ້ອຍໜຶ່ງເນາະ. ເອົາ ໃຜບໍ່ຮູ້ນະ ຫຼາຍຄົນກໍປະທ້ວງວ່າເອົາສ້ວມຢູ່ທາງໃນ ທີ່ຈິງກໍບໍ່ຄວນໃສ່ດອກ ແຕ່ຂີ້ຄ້ານຂຸດເດ້ຊັ້ນ. ເຮືອນເຈົ້າອອກນອກຫຼືເຂົ້າໃນ? ຫ້ອງນ້ຳອະ. ນອກຫວາ? ເຈົ້າກໍເຄີຍເຮັດຕິສ້ວມອັນນີ້ເນາະ. ຂ້ອຍຂີ້ຄ້ານຂຸດອອກນອກ ບໍ່ແມ່ນຫຍັງດອກ. ທີ່ຈິງໄວ້ນອກກໍດີກວ່າແທ້ ແຕ່ວ່າຂີ້ຄ້ານຂຸດຊື່ໆ. ນີ້ລະບົບນີ້ແຫຼະ ຊັກໂຄກມາໃສ່ແລ້ວກໍນັ່ງຂີ້ເລີຍບາດນີ້ນະ ຂີ້ອອກຄືກັນ. ທີ່ສະບາຍໃຈເລີຍເນາະ. ເອີ ແບບນີ້ແຫຼະທຸກຄົນເນາະ. ບາງຄົນແບບວ່າ ເອີ ບໍ່ນະ ບໍ່ເຂົ້າໃຈວ່າສ້ວມຊິໃສ່ຈັ່ງໃດ. ທີ່ຈິງເຮືອນຫັ້ນນະ ຢູ່ວຽງຕົວກໍເຮັດແບບນີ້ຄືກັນກໍ ມັນກໍແບບບໍ່ເປືອງພື້ນທີ່ນຳ. ປັດໆ ເອົາສາຍທໍ່ໃສ່ຊຸບໃສ່ນີ້ບໍ່? ສາຍທໍ່ຊຸບໃສ່ກັອກບໍ່? ນຳ ແມ່ນ ໄດ້ໃສ່ໜ້າໜ້ອຍໜຶ່ງຕົວແມ່ນບໍ່? ຫຶ? ບໍ່ ມັນກໍໄດ້ສາຍນີ້ ສາຍນີ້ ສາຍຊຸບ ເ ອົາຫົດໜ້ອຍໜຶ່ງຊິຫວາ? ເອົາທໍ່ຈີດໆເອົາຕິ ງ່າຍກວ່າ. ເອົາໄປແຈ້ງນີ້ໃຊ່ບໍ່? ນ້ຳຈີດໃສ່ໜ້ອຍໜຶ່ງ. ໂອເຄແລ້ວຫວາຫັ້ນ? ເຮົາບໍ່ໄດ້ປັບທາງນັ້ນໃຫ້ມັນສູງກວ່າຫວາ? ໃຫ້ນ້ຳມັນໄຫຼລົງມາລຸ່ມພີ້ແມ່ນບໍ່? ເອີ ໂອ້ຍ ຈັ່ງວ່າບັດເຮົາເທ ມັນກໍຈະສັ່ນມາພີ້ແລ້ວ ບັດເຮົາເອົາປູນເທ. ເອົາຊົວໆເດີໂອນເດີ ບໍ່ໃຫ້ມີນ້ຳຂັງເດີ. ມັກສັ່ນເພິ່ນເດີກໍໄດ້ນະ. ໃຫ້ເຮັດຈັ່ງໃດກໍໄດ້ໃຫ້ນ້ຳມັນລົງພີ້ໝົດ. ເພາະຂ້ອຍບໍ່ມັກເວລາຂຶ້ນໄປແລ້ວ ທາງເທິງມັນເປັນນ້ຳໂຫ້ງຫັ້ນນະ ມັນໜ້າລຳຄານໃຈ. ເອົາເລີຍລະຫວາປູນ? ເອົາ ດຽວປະສົມກ່ອນຊັ້ນ. ບໍ່ໄດ້ເອົາຫີນເທື່ອກໍ. ຫີນໃສ່. ຊື້ຂໍ້ຕໍ່ມາແປັບດຽວທຸກຄົນ ຊິແລ້ວລະ. ນີ້ ຊື້ຂໍ້ຕໍ່ມາເນາະ ໂອ້ນເຮັດ ມີແຕ່ອ່າງດຽວໜ້ອຍໂອ້ນນີ້ ອ່າງດຽວອັນນີ້. ໂອ້ ໄດ້ແລ້ວໄວເນາະ. ອ່າງດຽວໄດ້ຫຼາຍກວ່ານີ້ເນາະ ປູນເນາະ. ໂອ້ຍ ນີ້ຫຼາຍນະ ເທໜ້າກະພຽງຂະໜາດນີ້ກະຍັງພຽງແປດ ແຕ່ວ່າຍັງເພິ່ນຕ່ຳ. ຮະ? ຂະໜາດພຽງແປດນີ້ ເນາະ. 4 ໂລກໍຍັງຢູ່ແບບນີ້. ຫຶ? ແລ້ວກໍ 4-5 ໂລ ແລ້ວກໍເອົາອັນນີ້ໃສ່ ຖ້າເອົາອັນນີ້ຫຼາຍກວ່າ 5 ໂລ. ຝົນກໍຕັ້ງໂອແອແຫຼະ ມາຕົກບ່ອນອັນນ່າ ມາຕົກບ່ອນເຮືອນສາວດາຫັ້ນນະ ມານະ ຢູ່ພຸ້ນນະ ແດດອອກປັງປ້ຽງ ຕົກບ່ອນເຮືອນສາວດານີ້ນະ ໜັກໆນະ ປານເຂົ້າດົງພາຍຸເລີຍນະ ເຮືອນສາວດາມັນນະ ກາຍໄປຫັ້ນລະແມ່ນເມັດໜຶ່ງກໍບໍ່ມີ ຝົນນີ້ກໍໄດ້. ຊິແລ້ວລະ ແປັບດຽວ. ສົມຕໍ່ແມ່ນບໍ່? ແລ້ວຕັກໃສ່ແລ້ວຊິເອົາປູນໄປລາດໜ້າໃຫ້. ໂອ້ ປະສົມແຕ່ປູນລະລາຫວາ? ເອີ ເອົາປູນໄປລາດ. ປະສົມຂຶ້ນຈັກເຊັນ? ເທຈັກເຊັນ? ເທຈັກເຊັນ? ນີ້ຫວາ? ປະມານ 5 ເຊັນນີ້ແຫຼະ. ມັນກະອຽງຢູ່ຫວານີ້? ມັນກະເປັນພັນຽນແລ້ວ ບັດນັ້ນເຮົາເອົາປູນຕົວພະລາມານີ້ເທ. ເອີ ຈຶ່ງລາດຫວາ? ເອີ ມັນເປັນລາດຢູ່ແລ້ວ. ແຕ່ຕອນນີ້ມັນພຽງແມ່ນບໍ່? ເອີ ຕອນນີ້ມັນພຽງຢູ່ແລ້ວແຫຼະ. ປ້າ ຂະໜາດເຮັດເຕັມແປ້ນເນາະ. ເອົາ ນີ້ມັນຫຼາຍກັນເນາະ. ໄດ້ປູນຫຼາຍເລີຍ ກະບຸງດຽວໜຶ່ງ ເຮັດແລ້ວນ້ຳກໍຊິໄຫຼລົງມານີ້ ໃສ່ປ່ອງນີ້. ເທບາງ ເທບາງມັນກໍຮັບປະກັນເລີຍເນາະ. ຮະ? ເທບາງມັນກໍຮັບປະກັນເລີຍ. ເອີ ເອົາໜາໆໄດ້ແຫຼະ ຫ້ອງນ້ຳນະ. ເອີ ດຽວຮົ່ວນັ້ນຮົ່ວນີ້ເປັນເລື່ອງ. ບ່ອນນີ້ເຮັດບ່ອນອື່ນໃຫ້ມັນ ໂອ້ 7 ເຊັນ 8 ເຊັນນີ້ແຫຼະ. ນີ້ແຫຼະທຸກຄົນເນາະ ປົກແລ້ວກໍສ້ວມກໍໃສ່ໃຫ້ເລີຍກໍ ບໍ່ໄດ້ມີຫຍັງຍາກກໍ ບັດນີ້ ທຸກຄົນຢ້ານວ່າ ໂອ້ຍ ມັນເຮັດຈັ່ງໃດນໍ ເປັນປະມານນີ້ແຫຼະທຸກຄົນ ແລ້ວກໍລົງກັນເລີຍເນາະ ທໍ່ນະ ລະບາຍອາກາດຫຍັງກໍ ຂ້ອຍກໍຕໍ່ເບິດແລ້ວ ໄອ້ໂອນ. ທໍ່ທີ່ແບບວ່າເຮົາຕໍ່ອັນນະ ຈາກສ້ວມອອກນອກນະທຸກຄົນ ເຕີຍຕໍ່ໄວ້ແລ້ວເດີ. ດຽວເຕີຍໄປສົ່ງປູນໃຫ້ໂອນກ່ອນ. ມືດກຶບ ຫ້ອງນ້ຳນີ້ກໍໄດ້. ໂອ້ ມືດໄດ້ເລີຍ. ໄຟເນາະ. ໃສ່ເພດານແຮງມືດເລີຍ. ໂອ້ ເຮັດແຫຼະ ໄດ້ໃຊ້ໄຟຕະຫຼອດເລີຍ. ຜູ້ສາວໃສ່ດອງນີ້ວ່າຊິບໍ່ຢາກໃສ່ໄຟ. ສົ່ງປູນກ່ອນ ດຽວຊິໄດ້ປະສົມໃໝ່ອີກຢູ່. ປະສົມເພີ່ມນະທຸກຄົນເນາະ ເມື່ອກີ້ນີ້ປະສົມໄປໄດ້ສ່ຳໜຶ່ງ ສອງລໍ້ເນາະເມື່ອກີ້ນີ້. ຕົວນີ້ເຂົ້າໄປແລ້ວກໍເປີະ ແລ້ວກໍຄັກໂລດແຫຼະນີ້ນະ. ຂໍ້ຕໍ່ນີ້ຊິຮອດຢູ່ບໍ່ ໄອ້ໂອນເອີຍ? ຂໍ້ຕໍ່ນີ້ເດ້ ສູງພຸ້ນບໍ່? ຕ້ອງໄດ້ເອົາອອກຊ້ຳຕິບໍ່ນີ້? ວ່າຂໍ້ຕໍ່ທໍ່ນີ້ຊິບໍ່ໄດ້ເອົາອອກຊ້ຳຫວາ? ແລ້ວມັນແຫຼະ. ຮະ? ຢ້ານມັນບໍ່ ມັນເວລານະ ເອົາຕັດຂຽນເພິ່ນທຽງ ມັນເລີຍຕົກນະ. ວ່າ ເທົ່າໃດກໍສ່ຳຫັ້ນລະເນາະ. ກະຈັກໂລ ກະຈັກໂລ. ເອົາອີກຈັກອັນນະ ເຄິ່ງໂລ ຮ້ອນເຈົ້າສາຍ ອີກຈັກສີ່ສ່ວນນະ. ແມ່ນ. ເຮັດຕົວນີ້ ຮະ? ລົງລຸ່ມພຸ້ນນະ. ແມ່ນ. ສີ່ສ່ວນບໍ່? ສີ່ສ່ວນກໍພໍລະ. ສ່ວນນີ້ ໂອ້ ແຮງເກີນໄປ. ນ້ຳມັນຄ້າງນັ້ນເດ້. ຕິໂທ ທຸກຄົນ ເບິ່ງຫ້ອງນ້ຳ ຕອນບໍ່ທັນເຮັດກັບຕອນເຮັດ ອັນນ່າ ໃກ້ຊິແລ້ວນີ້ ຮູ້ສຶກວ່າຕອນນີ້ນີ້ ມັນຊິແບບວ່າ ຄືວ່າກວ້າງໆ ບ່ອນຂໍ້ຕໍ່ກໍຄືຊິໄດ້ຕັດເນາະ. ດຽວຕັດໃກ້ໆ ໃຫ້ມັນຈຳໆ ເນາະ. ໄດ້ພໍດີເປັນອັນນີ້ເລີຍແຫຼະ ຫ້ອງນ້ຳ ໃຊ້ໄປດົນເຕີບແຫຼະ. ອາດຈະບໍ່ໄດ້ຕິດເທື່ອກະໂລ ແຕ່ບາງທີກໍອາດຈະຕິດເລີຍເນາະ ເບິ່ງສະຖານະການຕົວຈິງ. ລອຍເນາະທຸກຄົນ ຫ້ອງນ້ຳເຮົາ. ແຫ້ງໝົດ ເອົາຫົວມັນມາໃສ່. ດຽວຈັກໜ້ອຍດຽວຂ້ອຍຊິອອກໄປຊື້ເລີຍ. ອອກໄປຊື້ ເອົາໃຫຍ່ກ່ອນ ຄືໂຕນັ້ນມັນເອົາໜ້ອຍບໍ່ ມັນໜຶ່ງເອົາໃຫຍ່ບໍ່? ສອງ ໂຕນີ້ບໍ່ມີ ໂຕນີ້ມັນເປັນອັນເທົ່າອັນນັ້ນ ເອົາໂຕຢູ່ແນວຫ່າງ. ເອີ ແຕ່ເອົາໂຕມັນໃຫຍ່ໆ ຫັ້ນແຫຼະ ຈຶ່ງຄັກ. ເອົາໂຕມັນໃຫຍ່ ໂຕບີບນ້ຳໂປະ. ແມ່ນ. ຮຽບຮ້ອຍແລ້ວທຸກຄົນ ດຽວໂຕຊິປັບທາງໜ້າອີກນິດໜຶ່ງເນາະ. ປັບຄືນຮຽບຮ້ອຍເນາະທຸກຄົນ ທາງນີ້ກໍໄດ້ ພໍອອກແລ້ວບໍ່ ບລັອກກໍໄດ້. ຍັງ ມັດມັນເອົາໂຄ້ງຂອງເຮົາອອກໄປຈົນໝົດ. ຮຽບຮ້ອຍ ປັບນີ້ກໍໄດ້ ມີແຕ່ມື້ອື່ນມາກໍມາເທເລີຍທຸກຄົນ ປັບໄວ້ຊື່ໆ ບໍ່ທັນເຮັດຫຍັງດອກ. ມື້ເຊົ້າເຈົ້ານ້ຳໃສ່ ໃສ່ເປັນເຮົາປຽກ. ມື້ນີ້ບໍ່ໃສ່ຫວາ? ບໍ່ໃສ່. ຖ່າຍອັນນັ້ນໃຫ້ແຂງໆ ຊະ ຈະໄດ້ເອົານ້ຳຂອງນ້ຳໃສ່ເລີຍ. ຮຽບຮ້ອຍ ໃສ່ປຽກໆ ໃສ່ໃຫ້ມັນແບບແໜ້ນໆ ເນາະ. ທຸກຄົນ ໄວ້ເຈີກັນຄລິບໜ້າ ເຈີ. ຈ່ມເນາະທຸກຄົນ.